ຄະນະກຳມະການຮ່ວມມືລາວ-ຫວຽດນາມ ລົງຕິດຕາມໂຄງການການລົງທຶນຢູ່ແຂວງຈຳປາສັກ. ຄະນະກຳມະການຮ່ວມມືລາວ-ຫວຽດນາມ ກະຊວງການເງິນ ນຳໂດຍທ່ານ ດາວວອນ ວົງອ່ອນຈັນ ຮອງຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ ໄດ້ລົງຕິດຕາມການຈັດຕັ້ງປະຕິບັດໂຄງການຊ່ວຍເຫຼືອລ້າ ແລະ ການລົງທຶນຂອງນັກທຸລະກິດ ສສ ຫວຽດນາມ ຢູ່ແຂວງຈຳປາສັກ. ການລົງຕິດຕາມຄັ້ງນີ້ ເພື່ອເກັບກຳຂໍ້ມູນພື້ນຖານໃນການກະກຽມເຂົ້າຮ່ວມກອງປະຊຸມກາງສະໄໝຂອງສອງຄະນະກຳມະການຮ່ວມມືທະວິພາຄີລາວ-ຫວຽດນາມ ພ້ອມທັງຊຸກຍູ້ການລົງທຶນໃຫ້ມີປະສິດທິພາບ. ໃນໂອກາດດັ່ງກ່າວ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ລາຍງານສະພາບການຮ່ວມມື ແລະ ການລົງທຶນຂອງ ສສ ຫວຽດນາມ ຢູ່ແຂວງຈຳປາສັກ ໃນໄລຍະ 6 ເດືອນຕົ້ນປີ 2026 ໂດຍປະຕິບັດຕາມແຜນການຮ່ວມມື ແລະ ຄຳເຫັນຊີ້ນຳຂອງສອງນາຍົກລັດຖະມົນຕີລາວ-ຫວຽດນາມ. ປັດຈຸບັນມີສອງໂຄງການຊ່ວຍເຫຼືອລ້າທີ່ກຳລັງຈັດຕັ້ງປະຕິບັດຄື ໜຶ່ງ ໂຄງການກໍ່ສ້າງສວນສະໜາມແດງນະຄອນປາກເຊ ໄດ້ຮັບທຶນຊ່ວຍເຫຼືອຈາກນະຄອນໂຮຈິມິນ ມູນຄ່າ 5 ລ້ານກວ່າໂດລາສະຫະລັດ. ປັດຈຸບັນການອອກແບບ ແລະ ປະເມີນຄ່າເບື້ອງຕົ້ນ ແມ່ນໄດ້ຮັບການຮອງຮັບແລ້ວ ແລະ ຍັງຢູ່ຂັ້ນຕອນປຶກສາຫາລືລາຍລະອຽດ. ສອງ ໂຄງການກໍ່ສ້າງສະຖາບັນການເມືອງການປົກຄອງ ທຶນຊ່ວຍເຫຼືອລ້າຈາກ ສສ ຫວຽດນາມ ມູນຄ່າກວ່າ 737 ຕື້ດົງ. ປັດຈຸບັນຢູ່ໃນຂັ້ນຕອນຂໍອະນຸຍາດຈາກລັດຖະບານຫວຽດນາມ, ຄາດວ່າສາມາດລົງມືຈັດຕັ້ງປະຕິບັດໃນຕົ້ນເດືອນພະຈິກ 2026 ນີ້. ສຳລັບການລົງທຶນຂອງພາກເອກະຊົນຢູ່ແຂວງຈຳປາສັກ ນັບແຕ່ປີ 1991 ຫາປັດຈຸບັນ ມີທັງໝົດ 721 ໂຄງການ, ມູນຄ່າອະນຸຍາດທັງໝົດ 3,700 ລ້ານກວ່າໂດລາສະຫະລັດ. ໃນນັ້ນການລົງທຶນຈາກຕ່າງປະເທດມີ 372 ໂຄງການ, ກວມ 74 ສ່ວນຮ້ອຍ ຈາກ 21 ປະເທດ. ສສ ຫວຽດນາມ ຈັດຢູ່ໃນອັນດັບສາມຂອງການລົງທຶນຕ່າງປະເທດຢູ່ແຂວງຈຳປາສັກ ດ້ວຍມູນຄ່າ 458.78 ລ້ານໂດລາສະຫະລັດ, ກວມ 12.9 ສ່ວນຮ້ອຍ, ໂດຍແບ່ງອອກເປັນຂົງເຂດກະສິກຳ ແລະ ປ່າໄມ້ 37 ໂຄງການ, ມູນຄ່າ 389.24 ລ້ານໂດລາສະຫະລັດ, ຂົງເຂດອຸດສາຫະກຳ 15 ໂຄງການ, ມູນຄ່າ 69 ລ້ານໂດລາສະຫະລັດ, ຂົງເຂດການຄ້າ ແລະ ການບໍລິການ ໜຶ່ງໂຄງການ, ມູນຄ່າ 0 ລ້ານໂດລາສະຫະລັດ. ນອກຈາກນີ້, ແຂວງຈຳປາສັກຍັງໄດ້ກຳນົດຫ້າຍຸດທະສາດການພັດທະນາຮອດປີ 2030 ເພື່ອຍາດແບ່ງ ແລະ ຄຸ້ມຄອງການນຳໃຊ້ທຶນຊ່ວຍເຫຼືອທາງການ ODA ເຊັ່ນ ການນຳໃຊ້ທ່າແຮງຂອງແຂວງໃນການຮ່ວມມືອະນຸພາກພື້ນ, ການເສີມຂະຫຍາຍການເຊື່ອມໂຍງຄົມມະນາຄົມ, ພະລັງງານ, ການປະຕິບັດບົດບັນທຶກຄວາມເຂົ້າໃຈ MOU ຢ່າງເຂັ້ມງວດ, ການຍົກລະດັບຄວາມສາມາດດ້ານພາສາຕ່າງປະເທດຂອງພະນັກງານ ແລະ ການລະດົມທຶນເພື່ອແກ້ໄຂຄວາມທຸກຍາກຂອງປະຊາຊົນຢູ່ເຂດຫ່າງໄກສອກຫຼີກ. ການລົງຕິດຕາມໂຄງການການລົງທຶນຢູ່ແຂວງຈຳປາສັກຂອງຄະນະກຳມະການຮ່ວມມືລາວ-ຫວຽດນາມ ມີຂຶ້ນໃນວັນທີ 21 ກໍລະກົດ 2026 ທີ່ຫ້ອງວ່າການແຂວງຈຳປາສັກ.